ໃນຕອນເຊົ້າຂອງວັນທີ 18 ມັງກອນ 2024 ບໍລິສັດໄຟຟ້ານ້ຳງື່ມ 2 ເຂົ້າອວຍພອນກອງບັນຊາການ ປກສ ແຂວງໄຊສົມບູນ ນຳພາໂດຍທ່ານ ສຸລະສັກ ປັດທຸມມີ ຜູ້ຊ່ວຍອຳນວຍການໂຮງໄຟຟ້ານ້ຳງື່ມ 2 ພ້ອມດ້ວຍຄະນະ ເຂົ້າອວຍພອນກອງບັນຊາການ ປກສ ແຂວງ ເນື່ອງໃນໂອກາດວັນປີໃໝ່ສາກົນ ໂດຍການຕ້ອນຮັບຂອງທ່ານພັນເອກ ວິໄລ ແກ້ວວິໄລຫົງ ຮອງກອງບັນຊາການ ປກສ ແຂວງ ພ້ອມດ້ວຍຄະນະ. ໃນໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ສຸລະສັກ ປັດທຸມມີ ຜູ້ຊ່ວຍອຳນວຍການໂຮງໄຟຟ້ານ້ຳງື່ມ 2 ກໍໄດ້ກ່າວອວຍພອນ ແລະ ສະແດງຄວາມຍ້ອງຍໍຊົມເຊີຍຕໍ່ການຊີ້ນຳນຳພາຂອງກຳລັງປ້ອງກັນຄວາມສະຫງົບແຂວງ ໂດຍກົງ ແລະ ຮອບດ້ານ ໃນການປົກປັກຮັກສາ ແລະ ສ້າງສາພັດທະນາແຂວງໄຊສົມບູນຕະຫຼອດໄລຍະທີ່ຜ່ານມາ ຈົນເຮັດໃຫ້ກຳລັງປ້ອງກັນຄວາມສະຫງົບແຂວງໄຊສົມບູນໄດ້ມີການເຕີບໃຫຍ່ຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບຢ່າງແຂງແຮງ, ຮັບປະກັນໄດ້ສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍປອດໄພ ແລະ ສ້າງຄວາມເຊື່ອໝັ້ນໃຫ້ກັບການນຳພາຂອງພາກລັດ, ກໍຄືປະຊາຊົນລາວບັນດາເຜົ່າຊາວແຂວງໄຊສົມບູນ. ທັງເອື້ອອຳນວຍຄວາມສະດວກໃຫ້ກັບການພັດທະນາເສດຖະກິດສັງຄົມຂອງແຂວງ ໄດ້ຮັບການຂະຫຍາຍຕົວຕໍ່ເນື່ອງທີ່ຕັ້ງໜ້າ. ເວົ້າລວມ, ເວົ້າສະເພາະກຳລັງປ້ອງກັນຄວາມສະຫງົບແຂວງ ຍັງໃຫ້ການຮ່ວມມືອຸ້ມຊູຊ່ວຍເຫຼືອ ແລະ ເຮັດໜ້າທີ່ປ້ອງກັນຄວາມສະຫງົບບໍລິສັດຂອງພວກເຮົາດ້ວຍດີຕະຫຼອດມາ. ໂອກາດດຽວກັນນີ້, ທ່ານພັນເອກ ວິໄລ ແກ້ວວິໄລຫົງ ຮອງກອງບັນຊາການ ປກສ ແຂວງ ໄດ້ອວຍພອນໄຊອັນປະເສີດມາຍັງບໍລິສັດໄຟຟ້ານ້ຳງື່ມ 2, ຄະນະອຳນວຍການ, ຜູ້ບໍລິຫານ ຕະຫຼອດຮອດພະນັກງານວິຊາການທຸກສະຫາຍ ຈົ່ງມີສຸຂະພາບເຂັ້ມແຂງ, ແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານ, ມີຄວາມກ້າວໜ້າຈະເລີນຮຸ່ງເຮືອງສີວິໄລ ແລະ ສືບຕໍ່ປະກອບສ່ວນຊຸກຍູ້ເຂົ້າໃນວຽກງານປ້ອງກັນຄວາມສະຫງົບຂອງພວກເຮົາຕະຫຼອດໄປ.